ສຸເຈົ້າ ຂ້ອຍມາເບິ່ງບ່ອນຂ້ອຍຊ້ອນລູກໂຫຕະກີ້ນະ ມີແຕ່ລູກຄັນຄາບເຈົ້າ ມາຖ່າຍໃຫ້ເຈົ້າເບິ່ງຫັ້ນນະ. ໂອ້ຍ ຄືເຫັນເດ້ ອາຍຸເທົ່າໃດ 1970 ພໍພາມາຢູ່ແຖວນີ້ລະ ໃຫ້ມີແມ່ນອີ່ເຕີ ຜູ້ທາງພຸ້ນຂອງຂ້ອຍນະ ຜູ້ຢູ່ທາງພຸ້ນລະ ແລ້ວຂ້ອຍຈະໄປຖ່າຍໃຫ້ເບິ່ງເດີເຈົ້າເດີ. 1970 ພໍພາມາຢູ່ນະ ເຫັນໃນຄລິບ ຝາກກົດຕິດຕາມຂ້ອຍແດ່ເດີສູ. ຫັ້ນນະ ສຸເຈົ້າ ບ່ອນຂ້ອຍຢູ່ແຕ່ເກົ່ານະ ອັນນີ້ລະ ເບິ່ງເດີ ຂ້ອຍຊິເບິ່ງ ໂຕນີ້ຍັງມີແມ່ນແຖວນີ້ ຄານີ້ ຜູ້ພາຢູ່ຕະກີ້ນະ 1970 ລົງມານະ ປຸບ ແຕ່ບ້ານແຕ່ເມືອງ ລົງມາຢູ່ເມືອງສະຫວັນນະ ຫາທຳອິດແທ້ກໍຢູ່ແຖວສະໜາມຫຼວງພຸ້ນເດ້. ມັນລະບ້ານເມືອງລະກວ້າງອອກກວ້າງອອກ ເພິ່ນລະຂາຍ ຂາຍແລ້ວລະມາຊື້ໂຕນີ້. ອຸ້ຍ ອີ່ພໍ່ກູ ໂອ້ຍ ເກືອບສະແໝ່ງລົ້ມຫັ້ນນະ ສາດເດ້ນະ. ຫາເລີ ເບິ່ງ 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 ຄ່ອຍເບິ່ງ. ນີ້ ຄານີ້ແຫຼະນີ້. ນີ້ ຄານີ້ລະນະ ຄານີ້ລະນະ. ເອົາດິ ນີ້ແຫຼະ ວາງນີ້ເລີຍ ເອົາດິ. ໜອງໂຕນີ້ກໍແມ່ນ ໜອງໂຕນີ້ກໍແມ່ນ ນີ້ ຄາ ຄັນຄຸຄັນສາຂ້ອຍແຫຼະ. ອີ່ພໍ່ລ້າງ ເລ້ງປານິນນະ ປາດ ແຕ່ເຂົາອັນ 1970 71 72 ປານິນນະ ຫຼາຍກໍຫຼາຍແທ້ໆ ເຍອະ ເຍອະ. ດຽວນີ້ເສີມອັນນັ້ນແລ້ວຫັ້ນນະ ກໍແມ່ນເຮັດນາ ຊ້ຳລະໄດ້ເຂົ້ານີ້ນະ. ອັນນີ້ຕົວຫຼັງເຮືອນຕົວນັ້ນກໍແມ່ນໄດ້ດິນຂ້ອຍນະ ດິນຕົວນັ້ນກໍຍາວຂຶ້ນໄປພຸ້ນ ຍາວຂຶ້ນໄປພຸ້ນ ແລ້ວກໍລັດລົງ ເພິ່ນເອົາໄດ້ເປັນສາງພາສີຕົວນັ້ນນະ. ອັນຕອນນີ້ກໍຍາວຂຶ້ນໄປແນວນີ້ລະ ຫັ້ນນະ. ຂ້ອຍຊິເລາະໄປຈະເບິ່ງ ຂຶ້ນຮອດເດ້ ອາຍຸເທົ່າໃດວະ 7-8 ປີ ແລ້ວກໍຕົກມາຈັກປີ ແລ້ວກໍອາຍຸ 12-13 ປີ ບໍ່ເລີ ຕອນເລີບຸ ແລ້ວກໍຂ້ອຍກໍເຍີ ສະລິດບ່າວເນາະ ສະລິດບ່າວ ມາຖ່າຍໃຫ້ເບິ່ງ ຄືເຫັນເດ້ ຄືເຫັນແຕ່ເຂົາອະດີດ. ຈັກຊິເລີກໍກົກຜາວເຮີດເອີຍ ຂ້ອຍຕະເກົ່ານະ ມີແຕ່ຝັນຢູ່ແນວນີ້ ພວກເຈົ້າໂອ້ຍ ຝັນກາງຄ່ຳກາງຄືນນະ ງຶດໆ ຂ້ອຍກໍງຶດເລີຍ ເບິ່ງສະໜີແຕ່ຫຶງລະ ຍັງຝັນຢູ່ນະ. ຜັກຂີ້ເຫຼັກນີ້ນະ ນະ ມັນປົງແລ້ວນະ ຜັກຂີ້ເຫຼັກນີ້ ນີ້ ຝັນແຕ່ຢູ່ແນວນີ້. ເບິ່ງເດີ ໃນຊິເລີລະ ມັນມີກົກພ້າວ ກົກນີ້ບໍ່ແມ່ນລະ ມີກົກໜຶ່ງຢູ່ແຖວນີ້ ມັນຕາຍລະ ມັນແມ່ນໝົດລະດິນພວກຕະເກົ່ານີ້ ມັນເປັນທາງຄວາມໂກແລ້ວນະ. ຕອນນີ້ຕອນໜຶ່ງນີ້ ແລ້ວກໍຕອນນັ້ນຕອນໜຶ່ງ ອີ່ໂພຂາຍເດ້ ອີ່ໂພຂາຍ ອີ່ໂພຊື້ນຳເຂົານະ ຕອນນັ້ນກໍ 300,000 300,000 ກີບ ເງິນວຽງຈັນນະ ອັນນີ້ກໍ 300,000 ກີບເດ້ ຊື້ນຳບ່າວເສັງໄຊໃນບ້ານສອງຫ້ອງ ອັນນີ້ນະ. ມັນມີກົກພ້າວ ແລະ ມີກໍໄຜ່ບ້ານສອງກໍ ສາມກໍ ປຸນັ້ນນີ້ນຳຕາຍໝົດລະ ມັນດັບເສີລະ. ໂມງນີ້ລະຂ້ອຍມາຝັງເງິນຫ້າງຂ້ອຍນະ ເງິນຫ້າງສອງຫ້າງ ເງິນກີບນະ 27 ກີບໂຫນາມ ເງິນມາຂໍ ແລ້ວກໍເງິນກອງແຂນ ກອງແຂນກົມນະ ຫົກເຫຼັ້ມນະ ແຕ່ຍັງນ້ອຍນະ ເພິ່ນປັນໃຫ້ແລ້ວກໍຝັງເອົາໄວ້ນຳໄຮ່ຜູ້ດຽວ. ໄປໝູ່ໜ້າບ້ານດົງເດີນ ໜ້າຂະໂມງນະ ຕະກີ້ກໍໜ້າຢູ່ພີ້ ເພິ່ນຂາຍ ມັນນ້ຳຖ້ວມຫຼາຍລະ ພາຍໄປຊື້ຢູ່ບ້ານດົງເດີນ ພາຍໄປໝູ່ໜ້າໜັກຄຶກໆ ແຕ່ເກົ່ານະ. ອັນນີ້ທາງຂອງກູກັນແມ່ນ ນີ້ລະດິນຂ້ອຍນະ ຍາວ ຍາວຈົນຮອດຫວ່າງນີ້ລະ ຫວ່າງທາງຍາວຮອດພຸ້ນລະ ຮອດພຸ້ນລະ. ອັນໂຕເຮືອນຫຼັງນີ້ກໍເຈົ້າໜຶ່ງໄດ໋ ລະພໍ່ຂ້ອຍໄປຊື້ອີ່ຕອນນັ້ນນະ ໂຕເຮືອນຫຼັງນັ້ນນະ. ນີ້ນະ ເຈົ້າມາຖ່າຍໃຫ້ເບິ່ງ ຄືເຫັນອະດີດ ຄືເຫັນອະດີດແຕ່ຍັງນ້ອຍ ໃຊ້ຊີວິດຢູ່ແນວນີ້ ພວກເຈົ້າເອີຍ ຂ້ອຍນະ. ນີ້ທາງລົງໂຂງ ທາງໄປມຸກລະ ລົດເຂົາແລ່ນນີ້ ທາງໄປມຸກດາຫານ. ຂ້ອຍເມືອຢູ່ເຮືອນ ຂ້ອຍຫໍ່ສົ້ມປາໂດຫາກະແລ້ວ ແລ້ວກໍຂ້ອຍກໍມານີ້. ແອມັນຄືບໍ່ໂດກວະ ລິຂ້າງໝາ ລິຂ້າງໝາລົງ ສ່ຳລະເກັບ ຢູ່ຊື່ໆເນາະສູ ໄປຂີ້ເຫຼັກນະ. ຕະກີ້ນະ ໂອ້ຍ ໜອງສະພັນມີສອງສາມໜອງແຖວນີ້ລະ ແກ່ສົ່ງໂຕນທຶມ ແກ່ສົ່ງໂຕນທຶມຢູ່ຕະກີ້ນະ ຄວາມມັນໂມນ ໂມນມາຫາໂມນ. ໂອ້ຍ ເອົາຜ້າມາໂດະຂ້າງໝາ ໂດະຂ້າງໝາ ກໍສ່ຳລະຍອດ ຍອດຂີ້ເຫຼັກຄືກັນ ນີ້ໄມ້ຂີ້ເຫຼັກນະ ອຶດໄປແລ້ວນະ. ຂຶ້ນຮອດຕະກີ້ເນາະ ຂຶ້ນຮອດເດ້. ແຕ່ຍັງນ້ອຍນະ ໃຊ້ຊີວິດຢູ່ແນວນີ້ລະ ຫາກົບຫາຂຽດ ກົບຂຽດບໍ່ໄດ້ອຶດແຖວນີ້ນະ ຫຼາຍກໍຫຼາຍແທ້ໆ. ດຽວນີ້ກໍລະມີຢູ່ດອກ ດຽວນີ້ກໍມັນຫາຍເລີຍ ມັນສັງຊິຫາ ຂຽດຢູ່ນີ້ມີໄດ້ອັນນັ້ນໄດ໋ ຂັນເອົານຳຂີ້ຕົມນະ ພວກເຈົ້າເອີຍ ຢູ່ແຖວນີ້ນະ ນ້ຳຄຳເດ້ນີ້ນະ ຂັນເອົານຳຂີ້ຕົມ ມີແມ່ນໄດ້ຊິເອົານຳດິນແຫ້ງໄດ້ອັນນີ້ນະ ມັນເປັນນ້ຳຄຳ ເລິກນ້ຳຄຳ ມັນກໍມັນລຸມັນລະ ຄັນສະເຂົາລຸແລ້ວກໍເປັນຮ່ອງເປັນຫ້ວຍແລ້ວນະ. ເຮືອນນີ້ເຂົາກໍບໍ່ໄດ້ຢູ່ ເຮືອນລຸງໄລ ກໍເສຍດາຍ ບໍ່ໄດ້ຢູ່ຫັ້ນແຫຼະ ບໍ່ໄດ້ມີເຮືອນວ່າຄົນລາວໂລຍໃຫ້ເລີຍເນາະ ເຮືອນແຕ່ມີເຮືອນຢູ່ນະ ມີແຕ່ ມີແຕ່ເຮືອນມັນ ເຮືອນໃນເຊລະຫຼັງຫັ້ນນະ ເບິ່ງກວ່າ ທີ່ມັນຫຼາຍ ເໝັນໂປະເຮົາກິນໄປແລ້ວບໍ່ ນີ້ລະ. ໂພດໂພ ທ່ານຜູ້ຊົມເອີຍ ຢູ່ໃນນີ້ແລ້ວຕະກີ້ນະ ຄວາມມັນໂມນ ແຕ່ຍັງນ້ອຍນະໂມນ ຖ້າໄດ້ຫາກົບຫາຂຽດ. ໂອ້ຍ. ເອ ເອ ໄປຊິເລີລະເອນະ ເອ ມຶງໄປເລີດບິໂດະຂ້າງໝາເວັ້ນໄມ້ຂີ້ເຫຼັກນະ ໂດະລົງໂດະລົງ ໂອ້ຍ ປົງເລີຍແຫຼະ ໂດະຂ້າງໝາ ເອົາຜ້າອຸດໄປໂລດ ປ້າ ໄມ້ຂີ້ເຫຼັກແຖວນັ້ນນະ ເອົາຜ້າໂດະຂ້າງໝາ ເຕີຍລົງເຕີຍລົງ ໂອ້ຍ ສ່ຳລະຍອດເຍີ ໂອ້ຍ ບໍ່ອຶດພຽງຫາແຖວນີ້ ກຸກມັນນະ ວ່າໄດ້ ວ່າເດີ ວ່າບໍ່ ໂຕບໍ່ທັນໄດ້ເກັບໝູ່ເກັບກ່ອນ ຮະ ໂຢ ກໍຮັກສາແຫຼະເນາະ ໂອ້ ຮັກສາ ພວກບໍ່ເກັບກໍຄ່ອຍໄດ້ໂດະອັນນັ້ນໄດ໋ ເຂົາຂີ້ ເຂົາເພາະວ່າຂີ້ຖີ່ ໂອ້ ຂີ້ຖີ່ຂີ້ທ່າໄປໂດະໂລດແຫຼະ ຂອງຂ້ອຍຍັງໂດະເວັ້ນແຖວເຮືອນຂ້ອຍນະ. ມັນຖ້າໂປ້ພີ່ທ່ານໄປເກັບເອົາຢູ່ຕະຫຼອດ ຢ້ານຄົນລັກ. ນີ້ເປັນສາວແລ້ວ ອັນນີ້ນະເນາະ ມາຊິນີ້ເນາະ ເປັນສາວແລ້ວເດ້ສູ ໂອ້ຍ ແຖວບ້ານສອງຫ້ອງໄດ້ນີ້ໄດ໋ ບ້ານສອງຫ້ອງເດ້ ບ້ານໄຊພົນສິມເດ້ ປົນດຽວອຸລູດຢູ່ ແມ່ນບໍ່? ບ້ານສອງຫ້ອງກັບບ້ານໄຊພົນສິມ ປົນດຽວອຸລູດຢູ່ ເອີຍ ສາວຜູ້ໄທ ສາວຜູ້ໄທບ້ານສອງຫ້ອງກັບບ້ານໄຊພົນສິມ ປົນດຽວ. ມາສຸດດຽວຍ່າງແລ້ວ ໄວອີ່ຫຼີຫັ້ນນະ ໄອ້ຊາດເດ້ ນັ້ນນະເອີຍ ບໍ່ນັ້ນນະ ໂພດໂພມາໝູ່ມາແຕ່ງ ຢູ່ໄປເດ້ກະໝູນນະ ມັນກະປູກຜັກນະ ຜັກມັນງາມສຸດ ແກ່ຢູ່ແກ່ກິນຫັ້ນເດ້ ປູກຜັກກະ ໂອ້ ບໍ່ໄດ້ຊື້ໝູ່ນະ ຄືຂ້ອຍນະ ຂ້ອຍກໍຍັງປູກເສື້ອໂຟມ ປູກເສື້ອໂຟມ ປູກເສື້ອ ເວົ້າແລ້ວຢາກໄປເກັບແຫຼະ ວ່າແລ້ວຢາກໄປເກັບແຫຼະ ບໍ່ ນີ້ສວຍ ໃນເຮືອນຖ້າປະສົງຫ້ອງໄດ້ນີ້ນະ ເກັບໂລດ ນີ້ ເມື່ອຢູ່ເຮືອນທີ່ສຸດ ຂີ້ຄ້ານຢູ່ ເມື່ອມາ ແຕ່ເຮືອນຂ້ອຍມານີ້ປະມານຫຼັກປາຍນີ້ແຫຼະ. ເບິ່ງ ຂ້ອຍຊິໄປຖ່າຍໃຫ້ເບິ່ງເດີພວກເຈົ້າ ຢ່າລືມເດີ ເຫັນໃນຄລິບນະ ກົດຕິດຕາມ ກົດແຊໄປເຮີເດ້ ເຫັນວ່າກະ ຢູທູບຂ້ອຍ ຊ່ອງຢູທູບຂ້ອຍ ແມ່ຢາຍົງລາວນະ ພິມເປັນຕົວໄທນະ ນີ້ ເປັນຕາຢ້ານໂຂນີ້ຫັກ ອັນນີ້ທາງໄປກະເສດເດ້ ຜູ້ໃດລົງຂອງ ບາງຄົນໄປສະດຸ້ງ ຍາມຝົນຕົກເຂົ້າໄປເດ້ ສາມແຍກ ຕົວນີ້ແຍກຂຶ້ນໂຮງໝໍອົງຄະເທມ ຕົວນີ້ໄປມຸກເດີ ຕົວນີ້ເຈົ້າເອີຍ ໄປມຸກດາຫານເດ້ຕົວນີ້ ມຸກດາຫານ ປະເທດໄທ ອັນນີ້ເລີຍ ມຸກດາຫານຊິຕີ້ແລ້ວໄປພຸ້ນນະ ອັນນີ້ກໍພຸ້ນລະ ເຂົ້າໃນເມືອງ ກຽວໄປເບິ່ງນັ້ນກໍເຂົ້າໃນເມືອງ ກຽວໄປພຸ້ນກໍເມືອງລະຊາຍແດນ ເມືອງອຸທຸມພອນ ເມືອງອາດສະພັງທອງ ເມືອງພະລານໄຊ ເມືອງເຊໂປນພຸ້ນ ບ້ານດ່ານສະຫວັນ ຫວຽດນາມ ຮ່າໂນ້ຍພຸ້ນແຫຼະ ບັດນີ້ພວກເຈົ້າເອີຍ ດານັງ ກົງຈິພຸ້ນໃດ໋ ນັ້ນນະເດ້ ນີ້ແຫຼະພວກເຈົ້າ ທຳມະຊາດເມືອງລາວ ເຈົ້າເຫັນອັນນີ້ ທຳມະຊາດເມືອງລາວ ໂອເຄເດີພີ່ນ້ອງເນາະ ຢ່າລືມເດ້ ກົດຕິດຕາມໃຫ້ຂ້ອຍແດ່ເດີ.